ມາ ເຮົາກັບມາຄືນມາຮຽນຮູ້ກ່ຽວກັບ Decision Register. ໃນເລີ່ມຕົ້ນທຳອິດເຮົາຕ້ອງ import ໄຟລ໌ເຂົ້າມາກ່ອນ import numpy np as np import matplotlib as plt import pandas as pd ເນາະ. ຕົວນີ້ເຮົາເຂົ້າມາ import ນີ້ ຕົວນີ້ໃນຫ້ອງນີ້ເຂົ້າມາ import dataset dataset read pl csv ນີ້ dataset ilog ນີ້ເນາະ ເຮົາກໍເຂົ້າມາ ຕົວນີ້ ຫຼັງຈາກນັ້ນເຮົາກໍມາເທຣນມັນເນາະ. ໃນການເທຣນ dataset ນີ້ ແນະນຳວ່າເຮົາຕ້ອງເປີດໄຟລ໌ຕົວນີ້ກ່ອນເນາະ. ເຮົາວ່າ CSV ນີ້ CSV ນີ້ເຮົາຕ້ອງເປີດໄຟລ໌ນີ້ ilog dataset -1 0 ຢູ່ໃສ 1 ຢູ່ໃສ ຫາ 1 -1 ຢູ່ໃສ 0 ກໍຈະແມ່ນຫ້ອງນີ້ -1 ກໍນີ້ ອັນນັ້ນຊັ້ນໃດ. ໂອເຄ ແລ້ວເຮົາມາເທຣນ data ເອົາປິດຕົວນີ້ໄວ້ກ່ອນ ເພື່ອໃຫ້ມັນເຫັນກວ້າງຂຶ້ນ. ຫຼັງຈາກນັ້ນເຮົາມາເທຣນມັນເນາະ from ເຮົາໃສ່ sk ນີ້ໝາຍຄວາມວ່າ scikit-learn t import decision regressor regressor decision ນີ້ເນາະ random tool 0 ເຂົ້າມາ ເຮົາກໍ random ເຂົ້າມາ ແລ້ວກໍ regressor predict 6.5 array ແມ່ນ 150,000 virtual decision regressor high resolution ໝາຍຄວາມວ່າເຮົາຈະເອົາຂໍ້ມູນທາງເທິງນີ້ ທີ່ວ່າເຮົາເທຣນນີ້ ມາປ່ຽນໃຫ້ມັນເປັນກຣາຟ ແລະໃຫ້ມັນເທຣນເປັນ high resolution ແຕ່ຄຳສັ່ງພວກນີ້ ນັ້ນກໍຄື x grid np array min item max 0 ເນາະ x grid design reshape ໝາຍຄວາມວ່າ design reshape ນີ້ເນາະ. ເຮົາຈະອະທິບາຍຕົວນີ້ໄປເປັນໂຕເປັນໂຕ ເພື່ອໃຫ້ເຮົາເຂົ້າໃຈວ່າຄຳສັ່ງຕົວນີ້ເຮັດແນວໃດ. plt scatter ນີ້ເຮົາໃສ່ເປັນ red ນີ້ເນາະ. plt plot plot ໝາຍຄວາມວ່າການ plot ຂອງເສັ້ນມັນຫັ້ນເນາະ. plot regressor predict x with color ເຮົາໃສ່ເປັນ blue ຕົວນີ້ມັນເປັນເສັ້ນ blue ແລະ plt title of blue plt title of blue ນີ້ເນາະ decision regressor position level ແມ່ນ x position level ແມ່ນ ຕົວນີ້ແມ່ນແກນ x ຕົວນີ້ plt y label salary y label salary 0 ເຖິງ 1 ໝາຍເຖິງ 1 ລ້ານ 0 20,000 0.2 0.4 ແມ່ນ 400,000 1 ລ້ານເນາະ ເຮົາກຳນົດຕາມນີ້. show ໝາຍເຖິງວ່າເອົາມາໂຊກຣາຟນີ້. ຫຼັງຈາກນັ້ນເຮົາກໍມາກົດ run ຄຳສັ່ງຕົວນີ້ ຕົວນີ້ກໍຄືວ່າມັນອອກມາເລີຍ. ຕົວນີ້ຄວາມຈິງລະທາງອາຈານເພິ່ນແນະນຳໃຫ້ເຮົາໃສ່ polymer regressor ແຕ່ເຮົາຮູ້ສຶກວ່າສອງຄ່າຕົວນີ້ມັນບໍ່ມີຫຍັງແຕກຕ່າງກັນເນາະ. ແລ້ວເຮົາມາ run ເບິ່ງ ໃນຄ່າຄວາມຜັນຜວນຂອງມັນເນຍ 2758 ອັນນີ້ກໍ 2758 ຄືກັນ. ເຮົາເຫັນວ່າມັນຄືກັນ ແລ້ວເຮົາກໍເລີຍບໍ່ເຂົ້າໃຈວ່າເປັນຫຍັງຕ້ອງຮຽນຕົວນີ້ ຖ້າວ່າມັນຄືກັນ ຫຼືວ່າເພິ່ນຢາກໃຫ້ເຮົາຮູ້ຊື່ໆບໍ ວິທີໃນການອະທິບາຍ ໃນການເຂົ້າໃຈ. ແລ້ວລາກັນກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ.